ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຈະຢູ່ໄທ ຢູ່ລາວ ແລະກະຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກະຍັງຍິນດີຕ້ອນຮັບພີ່ນ້ອງທຸກໆທ່ານເຂົ້າສູ່ຊ່ອງຄອມມີລູກຊາວນາຄືເກົ່າຄືເດີມ. ກະພົບພໍ້ກັນໃນຄລິບນີ້ເນາະ ແມ່ຄອມເອງກະຊິມອບພາລະໜ້າທີ່ໃຫ້ພໍ່ຄອມ ພາພີ່ພານ້ອງທຸກໆທ່ານລົງເບິ່ງບັນຍາກາດການເຮັດຢູ່ເຮັດກິນຢູ່ທາງວັດວາສາສະໜາພຸ້ນລະພີ່ນ້ອງເອີຍ. ຄືໃນມື້ນີ້ເນາະ ທາງເອື້ອຍນ້ຳທິບ ແລະກະອ້າຍລູເພິ່ນກະໄດ້ເປັນເຈົ້າພາບເຈົ້າສັດທາ ປະກອບສ່ວນອາຫານການກິນໃຫ້ກັບນາຍຊ່າງຜູ້ທີ່ເຮັດກຸຕິວິຫານ ຫຼືວ່າສາລາໂຮງທຳທີ່ວັດບ້ານໜອງຊີໂນ ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ. ຄືເອື້ອຍເພິ່ນກະໄດ້ຝາກເງິນມາຕັ້ງແຕ່ມື້ກ່ອນພຸ້ນລະພີ່ນ້ອງເອີຍ ກະມີຈຳນວນຢູ່ 500,000 ກີບເນາະ. ໃນເງິນຈຳນວນ 500,000 ກີບຫັ້ນ ເອື້ອຍເພິ່ນກະອຸດໜູນໝາກກ້ວຍຊ່ອຍແມ່ຄອມກະ 28,000 ແລະກະແມ່ຄອມກະແຍກໄປຊື້ນົມໃຫ້ແມ່ໃຫຍ່ກະ 54,000 ເນາະ ແລະກະຍັງເຫຼືອເງິນຢູ່ 418,000 ແລະມາມື້ຫຼັງໆນີ້ແມ່ຄອມກະໄດ້ເອົາເງິນໃຫ້ແມ່ຄົວເພິ່ນໄປຊື້ປາມາເຮັດແນວກິນທ່ຽງສູ່ຊ່າງທາງວັດເພິ່ນກິນອີກເນາະ ກະປາ 4 ໂລກະເບິດຢູ່ 140,000 ແລະໃນມື້ນີ້ພີ່ນ້ອງເອີຍ ຈັດໜັກຈັດເຕັມໂຄ້ງສຸດທ້າຍກ່ອນຊິລົງກ່ຽວເຂົ້າເນາະ ເພາະຄອມວ່າມີເງິນເທົ່າໃດຊື້ໃຫ້ເບິດວ່າຊະ ສຳລັບເງິນທີ່ເອື້ອຍເພິ່ນປະກອບສ່ວນເປັນເຈົ້າພາບອາຫານທ່ຽງໃຫ້ແກ່ນາຍຊ່າງເນາະ. ຖືວ່າເງິນທີ່ເຫຼືອທີ່ໄປຊື້ປາໃນມື້ນີ້ກະມີຢູ່ 278,000 ເນາະພີ່ນ້ອງ. ແຕ່ວ່າ 278,000 ກະພໍດີໄດ້ປາ 7 ໂລກວ່າໆ ມັນບໍ່ຮອດ 8 ໂລ ແມ່ຄອມກະເລີຍວ່າເອົາ 8 ໂລເລີຍເນາະ. ແມ່ຄອມກະຕື່ມໃສ່ເລັກໆນ້ອຍໆເນາະ 10,000 ກີບ ພໍດີໃຫ້ມັນໄດ້ 8 ໂລເຕັມ. ກະເຮົາເອງກະຂໍຂອບບຸນຂອບຄຸນເອື້ອຍນ້ຳທິບ ແລະກະອ້າຍລູຫຼາຍໆເດີ ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ ໃຫ້ໂອກາດພວກເຮົາໄດ້ເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກະຂໍໃຫ້ເອື້ອຍ ແລະ ອ້າຍກະຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຈະເລີນຮຸ່ງເຮືອງ ລ່ຳໆລວຍໆ ເຮັດຫຍັງກະ ທຳຫຍັງກະໃຫ້ຈະເລີນຮຸ່ງເຮືອງຕະຫຼອດໄປເນາະ. ສຸຂະພາບແຂງແຮງ ຢ່າເຈັບຢ່າຈົນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງ ໃຫ້ບ້ານໃຫ້ເມືອງຕໍ່ໄປພາຍໜ້າເນາະ. ກະຈັ່ງໃດກະໄປຕິດຕາມຮັບຊົມຄລິບວິດີໂອນຳພໍ່ຄອມເລີຍເນາະພີ່ນ້ອງ. ເພິ່ນຈະພາພີ່ນ້ອງທຸກທ່ານພຸ້ນລະ ລົງໄປເຮັດຢູ່ເຮັດກິນ ຖວາຍພາເຂົ້າເພນໃຫ້ພະແດ່ ແລ້ວກະແຕ່ງອາຫານການກິນໃຫ້ກັບນາຍຊ່າງ ຜູ້ທີ່ເພິ່ນເຮັດກຸຕິວິຫານພຸ້ນແຫຼະເນາະພີ່ນ້ອງ. ໄປຕິດຕາມຮັບຊົມນຳກັນເລີຍ. ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ມື້ນີ້ກໍພໍ້ກັນອີກຄືເກົ່າ ມື້ນີ້ກໍພໍ້ກັນໃນບັນຍາກາດທ້ອງຟ້າແຈ່ມໃສເນາະ. ມື້ນີ້ກໍທາງຊາວບ້ານເຮົາກໍລົງມາຕໍ່ເສົາເນາະ ຕໍ່ເສົາໃຫ້ມັນສຸດເລີຍນະ ບາດນີ້ນະ ສຸດ ຖືວ່າໃຫ້ມັນສຳເລັດໃນການເທເສົາໃນໄລຍະນີ້ເນາະ. ສຳລັບມື້ນີ້ກໍມີທາງເຈົ້າພາບເຈົ້າສັດທາເນາະ ເພິ່ນມາປະກອບອາຫານການກິນໃຫ້ພະແນກເຮັດວຽກໃນວັດໃນວາເຮົານີ້ແຫຼະ. ນີ້ກໍໄດ້ຊື້ປານິນມາ 8 ກິໂລເນາະ. ສ່ວນມື້ກ່ອນກໍ ເກືອໄປທົ່ວ ໄປແດກເປັນຫົວມາເບິດ ໄດ້ 4 ໂລບໍ ປະມານນີ້ແຫຼະ. ຊ່ວງມື້ນີ້ກໍຊິແມ່ນຈັດຊຸດໃຫຍ່ເລີຍນະມື້ນີ້ນະ ກ່ອນລົງນາພີ່ນ້ອງ. ເພາະວ່າວຽກເຮົາກໍມັນ ສ່ວນທາງນີ້ກໍທາງພະແນກແມ່ຄົວໃຫຍ່ເພິ່ນເນາະ. ແມ່ນ ສະບາຍດີພໍ່ແມ່ພີ່ນ້ອງ ກຳລັງເອົາເກືອໂອບປາ ເຜົາປາໃສ່ພາເຂົ້າຄູບາ ເຂົ້າເພນ. ນີ້ທາງເພດຍິງເພິ່ນກໍຫາເຂົ້າມາສາມຄົນເນາະ ເພິ່ນມານຳຫຼັງ ຍັງຊິມາອີກຢູ່. ບາງຄົນເພິ່ນກໍກ່ຽວເຂົ້າກ່ຽວນ້ຳ ພີ່ນ້ອງເອີຍ. ຕອນນີ້ມັນໜ້າວຽກ ກໍເລີຍບໍ່ຫຼາຍປານໃດ ແມ່ຄົວກໍໄດ້. ໂອ້ ເປັນຈັ່ງໃດເນາະ ປານີ້ເນາະ. ຕອນນີ້ເພິ່ນກໍຊິຂົ້ວປາແລ້ວແຫຼະພີ່ນ້ອງ ປະມານນີ້ເນາະ. ແມ່ນ ເນື້ອປາຂອງເຮົາກໍ ປາມື້ນີ້ກໍຢູ່ປະມານ 8 ກິໂລເຕັມໆ. ກຳລັງລ້າງຊິຊອຍພີ່ນ້ອງເອີຍ ລ້າງໃຫ້ມັນສະອາດ. ກໍຢາກລ້ຽງຊ້າງມາຫຼາຍມື້ແລ້ວພີ່ນ້ອງ ວ່າຈະເອົາຄັກຫຼາຍມື້ຢູ່ ກໍເລີຍຊິເອົາມື້ນີ້ຊະ ເພາະວ່າຫຼັງຈາກແລ້ວການຕໍ່ເສົາແລ້ວ ເພິ່ນກໍຊິພາກັນລົງກ່ຽວເຂົ້ານະ. ໂອ້ຍ ຜືດທ້ອງຕົວນີ້ຄືນ້ອຍແທ້ວະ. ບໍ່ໂທນຳ ບໍ່ເວົ້າກັນ ອັນນີ້ບໍ່ ຫຶ ນະ. ເບິ່ງນີ້ກໍໄດ້ເດີຍາຍ. ປາເຜົາ. ສ່ວນມຸມນີ້ກໍຊິແມ່ນປາເຜົາເນາະ ໂຕນີ້ແມ່ນເຜົາໃສ່ພາເຂົ້າຂອງຄູບາ ເຜົາປານິນ. ສ່ວນທາງຊອຍນີ້ກໍຊິແມ່ນທາງຊ່າງເພິ່ນ. ແມ່ວ່າມຶງກໍບໍ່ຢາກໄດ້ບຸນບໍ່ວະ ໃຜເຮັດກໍໃຜໄດ້ເດ້ລູກເອີຍ ມຶງຊິລົງຢູ່ບໍ່ລົງວ່າຊັ້ນ ໂຍມເອົາໄມ້ວ່າຊັ້ນ ພໍ່ໄປລ້ຽງງົວ. ປ່ຽນກັນແຫຼະ ປ່ຽນກັນແຫຼະ ແນວໃດລະ ຕົກຫົວມຶງບໍ່? ເຮີ້ຍ ເຮັດລາບສົດນະ ລາບຈຸໆ ລວກເອົາ ໃສ່ອີກນ້ຳນະ. ໃສ່ໝາກແດງນຳບໍ່ຍາຍ? ບ້ານນ້ຳບໍ່ນະ. ໃສ່ໝາກນາວບໍ່ ຫຼືວ່າຊິເຮັດແນວໃດ? ໃສ່ໝາກນາວແດ່ ໃສ່ ມັນແຕກໂລດດີນະ. ໃສ່ໝາກນາວ ໃສ່ໄປໂລດນະ ຊິຄັກ ພໍແລ້ວ ໝາກນາວ ໃສ່ໝາກແດງ ມາອັນນີ້ ໃສ່ໝາກແດງມາຊະກ່ອນ. ມື້ນັ້ນຍັງແຂງສະເງາະເນາະ. ເອີ ເອົາ ໃສ່ມືໂລດພີ່ນ້ອງ. ໄປເດີດິນ ຢູ່ຄົນງ່ວງ. ຖ້າແມ່ຕົວນີ້ ຖ້າແມ່ ທຸບໆໆ ໃຫ້ມັນງຸ່ມຊະກ່ອນ. ບໍ່ມີຜັກບົວບໍ່ບ້ານເຮົາບໍ່? ອັນນີ້ກໍບໍ່ພາຍມາ ບໍ່ຖືກໄດ້ໂພດໃຫ້ທາງດີເນາະ. ເນາະ ຂ້ອຍລືມທີ່ເຂົ້າຢູ່ຕຽງ ຂ້ອຍເລາະຫາຈົນເມື່ອຍ. ໂອ້ຍ ແຮ່ເອົາໄປບໍ່ຈັກເນາະ. ຖາມໃຜກໍ ຈັບເອົາໃນມືນີ້ເນາະ. ເວລາຕິບເຂົ້ານະລືມວ່າ ຈະໄດ້ ຈະນະກະຈັບເອົາ ແຕ່ວ່າຊິເອົາລົງມາກິນ. ວ່າຊິລົງມາ ອີ່ແມ່ເພິ່ນມາເນາະ. ສຳລັບມື້ນີ້ກໍເພິ່ນຊິມ້າງແບບ ແລ້ວກໍຕໍ່ເສົາພີ່ນ້ອງໃຫ້ມັນສຸດ. ຫຼັງຈາກມື້ໜຶ່ງຄ່ຳມາແລ້ວ ເພິ່ນລົດກໍຊິມາເອົາດິນເຂົ້າເນາະ. ພໍແລ້ວແປ້ງນົວນີ້ແມ່ແກ້ວ ບໍ່ທັນໄດ້ໃສ່ເດ້ເນາະ. ໂອ້ຍ ຊິໄປເຮັດເອົາ. ກ່ອນອື່ນກໍຂໍອະນຸໂມທະນາສາທຸກັບຍາດຕິໂຍມ ທາງຄອບຄົວຂອງພໍ່ອອກລູ ແລະ ຄອບຄົວຂອງແມ່ອອກນ້ຳທິບ ທີ່ຢູ່ປະເທດນອກ ຢູ່ USA ອາເມລິກາ ເປັນເຈົ້າພາບຖວາຍເຂົ້ານ້ຳໂພຊະນະໃຫ້ພໍ່ແມ່ຄູບາອາຈານໃນກຸ່ມບ້ານໜອງສະໂນ ແຂວງສະຫວັນນະເຂດ ເມືອງໄຊນະຄອນ ເມືອງໄຊພູທອງ ແຂວງສະຫວັນນະເຂດ ເມືອງໄຊພູທອງ. ຂໍອະນຸໂມທະນາສ່ວນບຸນກຸສົນນີ້ທີ່ຍາດຕິໂຍມໄດ້ຊື້ກັບຂ້າວ ເປັນຈຳນວນມີປັດໄຈຢູ່ 250,000 288,000 288,000. ປັດຈຸບັນນີ້ຍາດຕິໂຍມທາງຄອບຄົວຂອງອອກຂີ້ແກ້ວ ເພິ່ນໄດ້ເປັນເຈົ້າພາບ ເປັນເຈົ້າພາບຜູ້ຮັບປັດໄຈ ເຈົ້າພາບເຈົ້າສັດທາຜູ້ມາອຸປະຖອກອຸປະຖຳລ້ຽງເຂົ້ານ້ຳພໍ່ແມ່ຄູບາອາຈານ ເພິ່ນກໍໄດ້ເອົາຈຳນວນປັດໄຈທີ່ຍາດຕິໂຍມໄດ້ມາກິນມາທານ ມາຊື້ກັບຂ້າວທຸກຊະນິດ. ປັດຈຸບັນນີ້ອາດຕະມາພາບໄດ້ຮັບພາຂ້າວທີ່ເພິ່ນໄດ້ກະທຳຄຸນ ທຳຄຸນງາມຄວາມດີແລ້ວ ຂໍສ່ວນບຸນກຸສົນນີ້ຈຶ່ງຍ້ອນກັບໄປຫາຍາດຕິໂຍມ ຈົ່ງມີແຕ່ຄວາມສຸກຄວາມຈະເລີນ ພົບສິ່ງໃດ ຂໍໃຫ້ໄດ້ມີຄວາມປາດຖະໜາ ຄືພອນອາຍຸສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ແລະ ປະຕິພານ. ຂໍສ່ວນບຸນກຸສົນທີ່ຍາດຕິໂຍມໄດ້ກະທຳນີ້ ຈົ່ງສຳເລັດແກ່ພໍ່ແກ່ແມ່ຂອງໂຍມ ແລະ ບິດາມານດາ ເຖິງຄຸນຄູອຸປັດຊາອາຈານ ຕະຫຼອດເຖິງເຈົ້າກຳນາຍເວນ ແລະ ສັບພະສັດທັງຫຼາຍທັງປວງ ຕັ້ງແຕ່ອະດີດຊາດກໍດີ ປັດຈຸບັນຊາດນີ້ກໍດີ ຂໍໃຫ້ໂຍມນັ້ນຈົ່ງເປັນຜູ້ມີອາຍຸ ວັນນະ ສຸຂະ ພະລະ ແລະ ປະຕິພານ ປະຕິສົມບູນ ຄືພອນສີ່ປະການ ເປັນຜູ້ມີອາຍຸຍືນ ຢ່າໄດ້ມີຄວາມເຈັບໄຂ້ໄດ້ປ່ວຍ ດ້ວຍເດດອຳນາດເດຊາພະລະປັດໄຈ ອຸປະນິໄສຂອງຍາດຕິໂຍມໄດ້ກະທຳຄຸນງາມຄວາມດີມານີ້ ຂໍຍາດຕິໂຍມເປັນຄົນມັ່ງມີລ່ຳລວຍ ປາສະຈາກເວນໄພໃນພົບນີ້ ແລະ ພົບໜ້າ ຂໍໃຫ້ຍາດຕິໂຍມນີ້ເກີດໃນຕະກູນສູງ ຄືເປັນຄົນມັ່ງມີ ແລະ ລ່ຳລວຍດ້ວຍເທີ້ນ. ຮັບພອນເປັນບາລີ. ຍະຖາ ວາຣິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນິໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂຣໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ມະຍະນັງ ໂສ ຍາຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານະ ປູຊາ ຈະ ກະຕາ ອຸຣາຣະ ພະລັນຈະ ພິກຂຸນະມະນຸປະທິນນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນັບປະກັນຕິ. ສາທຸ. ສະບາຍດີ ປະເທດລາວ ຫຼື ປະເທດໄທ ຫຼື ຕ່າງປະເທດ ຂໍຂອບອົກຂອບໃຈນຳຜູ້ມີໃຈໃສສັດທາເນາະ ສົ່ງອາຫານມາໃຫ້ກິນມື້ນີ້ເນາະ. ພວກໝູ່ຂ້ານ້ອຍກະພູມໃຈ ແບ່ງກັນນີ້ແຫຼະ ຄົນກໍບໍ່ຫຼາຍປານໃດ ແບ່ງກັນໄປກັນມາ ໃຈສັດທາ ຜູ້ມີໃຈບຸນເນາະ ຜູ້ໄປເອົາໄມ້ ຜູ້ຢູ່ພີ້ ຂ້ານ້ອຍກະກິນມື້ນີ້ກະຊິອີ່ມໄດ໋ ມີແຕ່ອາຫານແຊບໆ ທີ່ນ້ອງສົ່ງມາໃຫ້ກິນເນາະ. ຂໍຂອບອົກຂອບໃຈນຳ ຂອບອົກຂອບໃຈແຫຼະເນາະ ຈະດີມີແຮງ ທາງນີ້ມີແຕ່ກິນຢ່າງດຽວ. ຂອບໃຈຫຼາຍໆເດີ ທ່ານີ້ຄືບໍ່ມີ ໄດ້ກິນປາ ເຖົ້າ ໃຫ້ແລ້ວ ນີ້ແຫຼະ ການສ້າງການສາມີແຕ່ ກິນເຂົ້າສາມັກຄີ. ໂອ້ ສະບາຍດີພີ່ນ້ອງ ສາມັກຄີຢູ່ໃນນີ້ ອາຫານກັບປາແລ້ວ ຂອບໃຈເດີ. ມີນ້ຳໃຈສົ່ງອາຫານມາໃຫ້ເນາະ ສົ່ງເງິນສົ່ງຄຳມາໃຫ້ຊື້ອາຫານການກິນ ກໍບໍ່ໄດ້ຖິ້ມ ກໍບໍ່ໄດ້ລະ ກໍບໍ່ໄດ້ ຍັງກໍຊື່ເພິ່ນນະ ໃຫ້ພໍ່ເຖົ້າອວຍພອນເນາະ. ຊື່ ພໍ່ອອກລູກກັບແມ່ອອກນ້ຳທິບ ພໍ່ອອກລູກກັບແມ່ອອກນ້ຳທິບ ໃຫ້ເພິ່ນມີສຸຂະພາບແຂງແຮງ ໃຫ້ເພິ່ນໝັ້ນເພິ່ນຍືນເດີ ລ່ຳລວຍ ພໍ່ອອກ ພໍ່ອອກລູກ ລູກ ລູກ ພໍ່ອອກລູກ ກໍແມ່ອອກຫຍັງແດ່ ນ້ອງນ້ຳທິບ ນ້ຳທິບ ໄປສົ່ງເງິນມັນໄປໃຫ້ຊື້ປາ ສູ່ພີ່ສູ່ນ້ອງກິນ ໄປທາງໃຕ້ຜູ້ຊ່ວຍເຫຼືອ ໄປທາງເໜືອຜູ້ຊ່ວຍສ້າງ ສອງປີກຂ້າງ ມີແຕ່ເງິນຄຳເດີ ເຈົ້າລ່ຳເຈົ້າລວຍ ຂໍຄວາມຊ່ວຍເຫຼືອໃຫ້ອາຍຸໝັ້ນຂວັນຍືນຕໍ່ໄປພາຍໜ້າເດີ. ສຸຂີໝັ້ນພັນປີ ຢ່າລືມຫຼາ ສຸກຢູ່ລ້ວນສະເໝີ ດາມດັ່ງປະສົງ. ເອົາ ແນວໃດກໍໃຫ້ຢູ່ດີມີແຮງ ປັບກຸມຊຸ່ມເຢັນເນາະ ຂໍໃຫ້ສຸຂະພາບ ຂໍໃຫ້ສຸຂະພາບເຂັ້ມແຂງຕໍ່ໄປພາຍໜ້າ. ເອົາ ແນວໃດກໍ ຢຸດກ້ອງ ໄດ້ແລ້ວ ແລ້ວລຽວຫາຢູ່. ເປັນຈັ່ງໃດພໍ່ບ້ານ ແຊບຢູ່ບໍ່? ແຊບເລີຍ ມາ ຈັບເບິດແລ້ວບໍ່? ຂອບໃຈ ບ້ານເພິ່ນ ທາງຜູ້ໃຫຍ່ໃຈດີ. ເອົາໄປອີກ. ທີ່ເປັນຫ່ວງເປັນໃຍເນາະ. ເປັນຫ່ວງເປັນໃຍການສ້າງການສາ. ທາງນັ້ນເດ້ ຈ້ຳນັ້ນເບິດແລ້ວບໍ່? ອາຫານການກິນ. ແບ່ງໃຫ້ເຂົາເຈົ້າແດ່. ຜູ້ທີ່ລົງມາເຮັດວຽກເຮັດງານໃນວັດນີ້ແລ້ວ ແບ່ງກັນ. ກໍຖືວ່າບໍ່ຫຼວງບໍ່ຫຼາຍຄົນປານໃດ ພາກສ່ວນໜຶ່ງກໍໄດ້ໄປຕັດໄມ້ ໄມ້ໃສ່ຕໍ່ຫ້າງຕໍ່ອັນນີ້ແຫຼະ. ຈັກຄົນໄປອະ? ສາມສີ່ຫ້າຄົນນີ້ລະ. ພາກສ່ວນໜຶ່ງກໍລົງກ່ຽວເຂົ້າກ່ຽວນ້ຳ ພີ່ນ້ອງເອີຍ. ລະດູການມາຮອດແລ້ວ ລະດູການເກັບກ່ຽວເຂົ້າໃນໄຮ່ໃນນາກໍສຸກເຫຼືອງແລ້ວ ຢ້ານບໍ່ແລ້ວ ກໍເລີຍພາກັນສືບຕໍ່ຈັ່ງຊີ້ແຫຼະ. ບໍ່ແລ້ວກໍໃຫ້ມັນຍັງບໍ່ຫຼາຍ ໃຫ້ແດ່ ຄົນໃດ 9-10 ເອົາວ່າເຂດອີສານນີ້ຄົນເດັກນ້ອຍເຂົາ. ມຶງນີ້ກັບຂຶ້ນມາແລ້ວ ໄປເຫັນໃຈລະບໍ່?